ງກ່ອນເດ້ ຖົງໃສ່ເລືອດ. ອໍ ມາເບິ່ງຟັງນຳກັນ ເພິ່ນວ່າຊິເລືອດກຣຸບຫຍັງເດີ ຢ້ານເພິ່ນອັດມາ. ອໍ ແລ້ວເພິ່ນຊິຕິດຕໍ່ມາໃໝ່. ໂອ້ຍ ໃຫ້ກັນລຸ້ນ ກຳລັງຊິຟັງ. ບໍ່ ທີມງານເຮົານີ້ຄືວ່າເວົ້າກັນຢູ່ ກໍເວົ້າດີວ່າຊິພາກັນໄປຕວດເບິ່ງເນາະ. ໃຜຊິເປັນຜູ້ຕວດ? ຂ້ອຍໄດ້ເຄິ່ງຖົງ ເອົາ ຂ້ອຍເຫຼືອງຢູ່ເດ້. ຂ້ອຍນະ ເວົ້າລີກໍເຄິ່ງຖົງ ເປັນຖົງໜຶ່ງແລ້ວເດ້ຫະ. ບໍ່ແລ້ວ ຂ້ອຍນະຊິ ເພິ່ນຊິເອົາປົນກັນບໍ່ ຜູ້ນັ້ນຜູ້ນີ້? ໃຜຊິປົນກັນເນາະ? ເພິ່ນຕ້ອງ ຂ້ອຍນະຊິອັນນັ້ນໂລດ ຄັນເລືອດຂ້ອຍຕົງ ຂ້ອຍຊິບໍລິຈາກອອກເລີຍ. ຖົງໜຶ່ງບໍ່? ແມ່ນ. ຈົບ ຈົບຂ່າວ. ເພາະວ່າຂ້ອຍແຂງແຮງຢູ່ເດ້. ສະຫວັດດີ ແລະ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງເນາະ. ມື້ນີ້ທາງບ່າວຈອຍກໍໄດ້ມາຢ້ຽມນ້ອງຕຸກຢູ່ໂຮງໝໍພີ່ນ້ອງເນາະ. ກໍຖືວ່ານ້ອງເພິ່ນຂາດເລືອດຫຼາຍພີ່ນ້ອງເອີຍເນາະ. ກໍອາການກໍສຸດໜັກຫັ້ນແຫຼະພີ່ນ້ອງເນາະ. ອາການກໍຍັງບໍ່ຄ່ອຍອັນນັ້ນ ຖ້າວ່າເອົານ້ອງເພິ່ນເມືອ ກໍອາດຊິອາການນີ້ ພານ້ອງໄປຖິ້ມຊື່ໆຫັ້ນແຫຼະພີ່ນ້ອງເນາະ. ອາດຊິແຍ່ລົງກວ່າເກົ່າ ຫຼືວ່າຈັ່ງໃດ ກະຢາກໃຫ້ພໍ່ແມ່ພີ່ນ້ອງເປັນກຳລັງໃຈໃຫ້ ຝາກພີ່ນ້ອງກົດໄລ ກົດແຊ ກົດຕິດຕາມໃຫ້ກຳລັງໃຈແດ່ເດີພີ່ນ້ອງ. ກໍເປັນຫ່ວງນ້ອງເພິ່ນເນາະ ເປັນຕາສົງສານເນາະ ເພິ່ນບໍ່ມີຫຍັງຈັກຢ່າງພີ່ນ້ອງເອີຍເນາະ ກໍເປັນຕາອີ່ຕົນເພິ່ນເນາະ. ຈັ່ງໃດກໍຝາກພີ່ນ້ອງເປັນກຳລັງໃຈໃຫ້ ບ່າວຈອຍຊິອັນນັ້ນເນາະພີ່ນ້ອງ. ໂຫດອີ່ຫຼີ ເວົ້າເລີຍແຂງແຮງ. ບໍ່ແລ້ວ ຄັນເຮົາໄດ້ແທງເທື່ອໜຶ່ງລະ ມັນແບບວ່າເຮົາຈະແທງດູກໍໄດ້ນະ. ຄັນໂຕບຳລຸງລະ ທຸກໆ 6 ເດືອນເອົາອອກເດືອນລະຖົງ ອັນຫົກ ທຸກປີ ປີໜຶ່ງນະເທົ່າກັບສອງເທື່ອ ບໍລິຈາກເລືອດໄດ້ນະ ກຳນົດມັນຊ່ຳນັ້ນ. ແພດ ຊິບໍ່ເປັນຫຍັງບໍ່ເຮີ້ຍ? ແພດເວົ້າ ອັນບໍ່ນະ ເລືອດເຮົານີ້ລາງເທື່ອກວດມາແລ້ວພໍ້ໂລກພໍ້ເລກເດ້ຊະ. ບໍ່ຈ່ອຍບໍ່ຮ້າຍ ບໍ່? ຄຳເຮົາໄດ້ເອົາອອກແລ້ວ ມັນຢາກເອົາອອກຕະຫຼອດ ແບບນີ້ບໍ່? ບໍ່ແມ່ນ ມັນຫຍາມບໍ່? ເທື່ອຢາກບໍລິຈາກຊື່ໆ. ຄຳບໍ່ໄດ້ເອົາອອກແຮ່ງດີແລ້ວ ເວົ້າເພິ່ນຄວາມຈຳເປັນຫັ້ນນະ ຖ້າຈຳເປັນຢາກເອົາອອກຫັ້ນນະ ເພາະວ່າເຮົາສັກວິຕາມິນດຸຢູ່ຫັ້ນນະ. ຄັນເຮົາມີ ຄິດວ່າ ຕອນນີ້ນັ້ນ ທາງອັນພໍ່ນ້ອງຕຸກກັບນ້ອງໄຊນັ້ນ ເມືອເອົາລູກ ເອົາຂີ່ລົດຈັກມານະ. ແມ່ນ ເມືອເອົາລູກລົງມາດູດນົມດູດຫຍັງນະ ໝໍເພິ່ນຊິສັກວັກສອກວັກຊີນໃຫ້. ອັນຕະລາຍແທ້ເຮີ້ຍ ເອົາລູກແບບນັ້ນ. ເອົາ ເຮົາກໍບໍ່ຮູ້ເນາະ ບໍ່ຮູ້ຊ້ຳ ເພິ່ນບໍ່ໄດ້ບອກຂ້ອຍ. ເພິ່ນບໍ່ໄດ້ບອກບໍ່? ເພິ່ນຊິມາເອົາບໍ່? ເພິ່ນບໍ່ໄດ້ບອກເຈົ້າບໍ່? ເຈົ້າໄປຫາເພິ່ນວ່າເມືອເອົາລູກ. ເອົາ ນ້ອງຕຸກເວົ້າກີ້ນີ້ໄດ້ກັບໝໍ ເພິ່ນວ່າເອົາມາໃຫ້ມາດູດນົມແມ່ ແລ້ວກະມາສັກວັກຊີນ. ບໍ່ຮູ້ເພິ່ນຊິຂີ່ລົດຫຍັງມາເດ້ ເຮົາກໍບໍ່ຮູ້ໂຕນີ້ກະ. ແຕ່ວ່າເພິ່ນເມືອນະ ເພິ່ນຂີ່ລົດຈັກເນາະ. ເພິ່ນຄືບໍ່ບອກຫາຊະ? ເພິ່ນຊິເມືອເອົາລູກບໍ່? ຄືວ່າເມືອເອົາເສື້ອຜ້າ. ຈັກແຫຼະ ເມືອເອົາເຄື່ອງ ບາງທີເພິ່ນອາດຊິເວົ້າຕົວະນ້ອງຕຸກ ຢ້ານນ້ອງຕຸກຢາກເມືອນຳ. ກໍເປັນໄປໄດ້. ແມ່ນບໍ່ບ່າວຈອຍ? ແມ່ນ. ບໍ່ແລ້ວ ຄັນເອົາຂີ່ລົດຈັກມາ ທັງແດດ ທັງລົມ ທັງອາກາດ ໂອ້ຍ ຄິດ ທັງຂີ້ຝຸ່ນ ໄກເນາະ. ໄກປານໃດ ຢ່າໄປເຮັດໄດ້ ເດັກນ້ອຍຫາເກີດ ຄັນເຮັດແບບນັ້ນລະຊ້ຳເຂົາ ໂອ້ຍ ບໍ່ຢາກຊິເວົ້າອອກກ້ອງເລີຍ. ອັນນີ້ເຮົາກໍບໍ່ຮູ້ຄືກັນໄດ໋ວ່າ ບາງທີເພິ່ນອາດຊິຕົວະນ້ອງຕຸກ ເພາະວ່ານ້ອງຕຸກລາວມີແຕ່ໄຫ້ຄິດຮອດລູກເນາະ. ໄຫ້ກໍອົດເອົາແລ້ວເວົ້າ. ເອົາວ່າບ່າວຈອຍເວົ້າ ໄຫ້ກໍໄດ້ ເນາະບ່າວຈອຍ. ແມ່ນ. ອັນນີ້ໄດ໋ ຄືວ່າທາງທີມງານເຮົາກໍຊ່ວຍຊ່ຳນີ້ພີ່ນ້ອງເອີຍເນາະ ມີແຕ່ວ່າ ເວົ້າເພິ່ນເລື່ອງເລືອດນະ ສອງຖົງ ຂ້ອຍຄຸຍກັບ ສອງແລ້ວ ຂ້ອຍກໍຖາມເພິ່ນແລ້ວມື້ກີ້ນີ້ ເພິ່ນຄິດວ່າຄົນລະຄົນ ເຈົ້າກັບຊຸມຂ້ອຍເຂົ້າໄປນະ ເພິ່ນຄິດວ່າຄົນລະເຈົ້າ ແລ້ວເພິ່ນວ່າມີຜູ້ມາອັນເວົ້າໄວ້ແລ້ວສອງຖົງ. ແລ້ວບັດນີ້ແຫຼະ ຂ້ອຍວ່າຄົນດຽວກັນຫັ້ນແຫຼະ ວ່າມື້ອື່ນ ແລ້ວມື້ອື່ນນະ ເຂົ້າ ສົມມຸດວ່າເຂົ້າມື້ອື່ນສອງຖົງນີ້ ແລ້ວເຂົ້າບໍ່ໄດ້ອີກເດ້ ຖົງທີສາມນະ ຕ້ອງເປັນມື້ຮືລະເວົ້ານະ. ຢູ່ ຄັນຢາກເຂົ້າພ້ອມກັນແລ້ວແມ່ນຕຽມຖົງສາມ ໄວ້ສາມຖົງບາດດຽວນະໄດ້. ຈັ່ງວ່າຫັ້ນແຫຼະ ເພິ່ນເວົ້າມື້ກີ້ນີ້ເນາະ ບໍ່ໄດ້ເນາະ. ເພິ່ນວ່າ ທ່ານໝໍເພິ່ນວ່າບໍ່ໄດ້ ບໍ່ໄດ້ ມັນຫຼາຍໂພດວ່າ. ແມ່ນ ຕ້ອງ ຕ້ອງ ຄືວ່າຄັນໃສ່ຕໍ່ໆກັນລະຕໍ່ໄດ້ ທ່ານໝໍເວົ້າ ຕ້ອງລໍເປັນມື້ໃໝ່ ຕ້ອງລໍເປັນມື້ໃໝ່ ຕ້ອງຂ້າມວັນ. ບໍ່ລະ ໃສ່ສອງຖົງນັ້ນກໍພໍແລ້ວ ເພາະວ່າມັນໄດ້ຢູ່ເດ້. ບໍ່ ໃສ່ແລ້ວໃຫ້ເພິ່ນກວດເບິ່ງອີກເທື່ອໜຶ່ງ ເພິ່ນກໍຊິກວດເບິ່ງ ເພາະວ່າເພິ່ນວ່າໄດ້ຄົບສີ່ນະແຮ່ງດີ ຄົບສີ່ຖົງເລີຍ. ເພາະມື້ກີ້ນີ້ເພິ່ນກໍເວົ້າຢູ່ ເພິ່ນເຂົ້າມາເວົ້າກັບຊຸມເຮົາກໍເວົ້າດີຢູ່ເນາະ ເວົ້າດີ ເວົ້າວ່າອັນ ແລ້ວເພິ່ນບໍ່ຮ້າຍ ເນາະ ຄືວ່າຫືດຢາມັນຫຍັງເພິ່ນກໍບໍ່ໄດ້ໃຫ້ເສຍ ເພິ່ນອີ່ຕົນເນາະ ນີ້ເພິ່ນອອກໃຫ້ເບິດ ເປັນຢາເປັນຫຍັງກະ ມີແຕ່ວ່າເສຍຄ່າເລືອດຊື່ ໆ. ບໍ່ວ່າດຽວເຫັນປະເທດໄທບໍ່? ໄທເນາະ. ເອີ ຝັ່ງໄທ ມາຝັ່ງນີ້ແຫຼະ ດຽວເຫັນແລ້ວ ຢູ່ລິມນ້ຳຂອງເດ້ພີ່ນ້ອງເອີຍ ນີ້ແມ່ນ້ຳໂຂງ ຝັ່ງໄທເຮົາເອີ້ນນ້ຳຂອງ. ມີແຕ່ວ່າບ່າວບອດເອົາອອກກ່ອນແລ້ວພີ່ນ້ອງເອີຍເນາະ. ແມ່ນ. ຈັກໜ້ອຍຊຸມເຮົາຢາກເຂົ້າໄດ໋ນີ້ ຈັກໜ້ອຍນີ້ໄປກິນເຂົ້າໄດ໋ຊຸມເຮົາ. ຄ່າຖົງຊື່ໆ ບໍ່ໄດ້ອອກຄ່າເລືອດ ຖົງລະ 200,000 ເປັນ 400,000. ບ່າວບອດສົ່ງຫຍັງມາ? ອອກຄ່າຖົງໃສ່ເລືອດ. ເອີ. ບ່າວບອດສົ່ງຫຍັງ? ສົ່ງຮູບນ້ອງຕຸກ. ມັນຊື່ນຢູ່ນ້ອງຕຸກນະເນາະ. ລາວກໍຊື່ນຢູ່ ແບບວ່າເວົ້າງ່າຍໆວ່າເລືອດຊື່ໆນະ. ຂາດແຄ່ເລືອດ. ເລືອດຈາງ. ເພາະໜຶ່ງມາເດັກນ້ອຍ ເດັກນ້ອຍບັດໄລ່ລູກໃໝ່ ອາດຊິສີສັນ ຫຼືວ່ານູ້ນນັ້ນນີ້ ມັນແບບຄົນແບບບໍ່ໄດ້ຄ່ອຍບຳລຸງ ບໍ່ໄດ້ໄປຝາກຖອກຝາກທ້ອງມາຫຍັງ ມັນອາດຊິມີເດ້. ປົກກະຕິນີ້ ອັນນັ້ນ ປົກກະຕິນີ້ຄົນເຮົານີ້ມັນຕ້ອງອັນ ແຄ່ຝາກທ້ອງ ມີຢາກິນບຳດອກບຳລຸງເນາະ ຄົນກໍຊິແຂງແຮງ. ຈັ່ງໃດ ເບົາດີ ໃກ້ແລ້ວບໍ່? ຍັງ. ໃກ້ຈະກິນເຂົ້າບໍ່? ແມ່ນ ໃກ້ຈະກິນເຂົ້າແລ້ວ. ເອີ ຍັງຫຼາຍ. ເອີ ໂຈ້ຍ ຍັງຫຼາຍ. ແຕ່ມາຕັ້ງນຳດີກວ່າຊັ້ນນະ. ຕັ້ງເຮັດຫຍັງ ເ ອີ ເນາະ. ຈົບແລ້ວເນາະ. ເອີ. ໝູ່ຊິຈົບແລ້ວ ບັດຊິເລີກຕັ້ງ ຈົບແລ້ວພາກັນ ໄປຫາກິນເຂົ້າແລ້ວບັດນີ້. ຄົນຂີ່ລົດຂ້າມປະເທດໄທບໍ່ນະ? ນ້ອງຕຸກກຳລັງອັນ ບໍ່ ຜູ້ສາວໃນນີ້ຍິ້ມໃສ່ບ່າວຈ້ອຍຢູ່. ກິນເຂົ້າດຽວນີ້ນະ ບັດແພດໝໍເພິ່ນກຳລັງມາກວດມາຫຍັງ ຊຸມຂ້ອຍໄດ້ອອກມາ. ທີ່ນີ້ແຫຼະ. ແມ່ນ ເພິ່ນກຳລັງ ການທຳງານຂອງເພິ່ນເດ້. ແມ່ນ ເພິ່ນກຳລັງມາກວດ. ແມ່ນ ຕອນນີ້ນັ້ນມີແຕ່ແມ່ລາວເນາະຢູ່ ພໍໄດ້ແລ່ນອອກ ອອກວ່າຢາກກິນເຂົ້າກິນນ້ຳ ກໍມີແຕ່ວ່າແມ່ໃໝ່ມາເບິ່ງ. ນັ້ນແຫຼະ ພໍ່ກັບຜົວນະເມືອແລ້ວ. ມີແຕ່ວ່າທາງທີມງານເຮົາຢູ່ເຝົ້າຈົນຄ່ຳກ່ອນ ສາມຜົວເພິ່ນມາເນາະ. ແມ່ນໆ ເມືອ ຖ້າທາງຜົວເພິ່ນມາ ຊ່ອຍເຕັມທີ່ແລ້ວ ໄດ້ຊ່ອຍລະ ໄປຈັ່ງໃດເຮັດ. ເບົາຫຼີລັ່ນໄວ້ເລີຍວ່າ ສົມມຸດວ່າ ຄັນວ່າເລືອດອັນຜູ້ເພິ່ນທີ່ມາບໍລິຈາກຫັ້ນ ຄັນມັນບໍ່ຕົງເນາະ ຄັນເລືອດເບົາຫຼີຕົງນີ້ ເບົາຫຼີຊິບໍລິຈາກໃຫ້. ສຸດຍອດອີ່ຫຼີເບົາຫຼີ. ບໍ່ໄດ້ສຸດຍອດແລ້ວ. ບໍ່ໄດ້ກໍຍົກນິ້ວໃຫ້ເລີຍເນາະ. ເອົາອີກ ບໍ່ວຽງຍົກນິ້ວໃຫ້ບໍ່? ແມ່ນ. ເອົາເລືອດ ເງິນເຮົາບໍ່ມີ ມີແຕ່ເລືອດ. ເຮົາຊິຊ່ອຍໄດ້ເນາະ. ປັດແຕ່ນ້ຳຕາຄໍຂ້ອຍ ເວົ້າຈາກໃຈເບິ່ງແດ່. ນ້ຳຕາຄໍເຮັດຫຍັງອັນນັ້ນ? ໂຍ ຊຶ້ງແຮງອີ່ຫຼີໄດ໋. ເວົ້າງ່າຍໆວ່າ ເຮົາມີແຕ່ເລືອດ. ໂຕໃດອັນເຮົາຊ່ອຍໄດ້ນະ ຊ່ອຍເພິ່ນໄປ ໂຕໃດເຮົາຊ່ອຍບໍ່ໄດ້ ຄືເງິນນີ້ແຫຼະ ເຮົາບໍ່ມີ. ຄາລະວະບໍ່? ຈັບມືແດ່. ຕ້ອງລໍກວດເນາະ. ຕ້ອງລໍກວດໄດ໋. ໃຈແຮງອີ່ຫຼີໄດ໋. ເຈົ້າບໍ່ກວດບໍ່ເຈົ້າ? ກວດ ສົມມຸດວ່າລາວບໍ່ຕົງເດ້ຊະ. ລາວບໍ່ຕົງໃຫ້ກວດຂ້ອຍກໍໄດ້ ຂ້ອຍກໍບໍລິຈາກ ຄືເກົ່າແຫຼະ. ພວກຄືກັບນ້ອງເຮົາມັນອັນ ບໍ່ໄດ້ ມັນ ບໍ່ໄດ້ ບໍ່ຄືເດ້ ບໍ່ຄືເດ້. ເປັນແມ່ກັບພໍ່ບໍ່? ມັນບໍ່ໄດ້ຄືກັນໄດ໋ເນາະ. ມັນບໍ່ຄືເດ້. ແມ່ຜູ້ໜຶ່ງໄດ້ພໍ່ບັດນີ້ບໍ່? ບໍ່ຕົງ ບໍ່ຕົງ. ອັນນີ້ເຮົາກໍບໍ່ຈັກຄືກັນ ເລື່ອງເລືອດເລື່ອງຫຍັງນີ້ເນາະ. ເລືອດໃນໂລກນີ້ມັນມີຈັກກຸບຊະ? ຕົງ ສ່ວນມາກ ມັນມີສາມກຸບໜຶ່ງ ບໍ່ແມ່ນບໍ່? ກຸບ A ກຸບ ບໍ່ໄດ້ B ກຸບ O A B ແລ້ວກໍ O. ມັນຊິເອົາໃຫ້ໝູ່ໄດ້ ແພດເພິ່ນເວົ້າມື້ກີ້ນີ້ນະ ກຸບ O ນີ້ຮັບຈາກໝູ່ໄດ້ ແຕ່ເອົາໃຫ້ໝູ່ນີ້ບໍ່ໄດ້ ລາວວ່າເນາະ. ເອົາໃຫ້ກັນເອງນະໄດ້ ເອົາໃຫ້ໝູ່ນະບໍ່ໄດ້. O ນະ ໝໍ O ນະ. ເອີຍ ຈັກແນວໃດ ຈັກເພິ່ນເວົ້າຢູ່ມື້ກີ້ນີ້ ເຮົາບໍ່ເຂົ້າໃຈ. ຄັນເອົາ O ມາໃສ່ O ນະໄດ້ ເອົາ O ໄປໃສ່ໝູ່ນະໄດ້ ແບບນີ້ໄດ້ເນາະ. ເວົ້າວ່າໃດເດ. ເອົາ ສົມມຸດວ່າເອົາເລືອດກຸບ O ນີ້ໄປໃສ່ໃຫ້ໂຕ A ກໍໄດ້ ໂຕ B ກໍໄດ້ ແບບນີ້ນະ. ແຕ່ວ່າເອົາໂຕ B ເອົາໂຕ ເບິ່ງຊິໂທຖາມເພິ່ນນີ້. ຢ່າ ໂທຖາມເປັນຫຍັງນະ? ຄັນວ່າບໍ່ຈັກນະ ໂທ ຄຸຍແຫຼະກັບເພິ່ນ. ໂທ ເພິ່ນຊິຮ້າຍນະ ໂທຢູ່ຫັ້ນ ລົບກວນເພິ່ນຈົນລຸຍເນາະ. ເຫັນວ່າໄດ້ເບີແພດເບີໝໍກັນເນາະ. ບໍ່ໄດ້ເບີແພດຜູ້ສາວໄດ໋. ເອົາແລ້ວ ວ່າບອດນີ້ເຮັດໄປທົ່ວ. ເວົ້າຫຍອກວ່າຈອຍ. ເອົາແລ້ວ ທຳໄດ້ໄງນີ້. ໂອ້ຍ ໂອເຄ ດຽວເບົາຫຼີຈົບຄລິບຜູ້ດຽວກັນເດີ. ວຽງກໍຊິຈົບຄືກັນເດ້. ເອົາ ຈ້ອຍຖ່າຍຜູ້ດຽວບໍ່ນີ້? ຊິຈົບຄືກັນເລີຍ ຂ້ອຍກໍໄດ້. ບໍ່ຈົບ ຖ່າຍໜ້ອຍດຽວໜຶ່ງ. ພໍແລ້ວ ຖອດນີ້ອອກເນາະ. ແມ່ນ. ບໍ່ມີໃຜຊ່ວຍດອກ ປູ່ຍ່າເພິ່ນເປັນອັນນັ້ນ ເພິ່ນແມ່ນ ບໍ່ໄດ້ ອັນນີ້ກໍຊິເວົ້າແບບນີ້ເດີ ຂ້ອຍຊິເວົ້າ ອັນຊ່ວຍນ້ອງຕຸກນີ້ບໍ່ໄດ້ຢາກກ່ຽວກັບປູ່ກັບຍ່າ ເອົາຊີວິດນ້ອງຕຸກຊື່ໆໄດ໋ ເຮົາຊ່ວຍນະ. ແມ່ນ ບໍ່ໄດ້ກ່ຽວກັບປູ່ກັບຍ່າເພິ່ນ ອັນນີ້ນະພີ່ນ້ອງ. ບໍ່ກ່ຽວກັບຜົວລາວອີກນະ. ແມ່ນ ຄືວ່າເຮົາຊ່ວຍນ້ອງຕຸກຊື່ ໆ ນ້ອງຕຸກກັບເດັກນ້ອຍເນາະ. ແມ່ນ ກັບລູກລາວ ມີແມ່. ເພາະວ່າລາມ້ານະ ເຮັດແນວໃດມັນກໍລາມ້າຄືເກົ່າແຫຼະພີ່ນ້ອງເອີຍເນາະ. ອັນນັ້ນ ບ່າວວຽງ ຂ້ອຍຂໍຮ້ອງ ຢ່າເວົ້າເລື່ອງນີ້ຂຶ້ນມາ. ເປັນແນວໃດ? ຂ້ອຍຢ້ານມັນເຈີອີ່ຫຼີ. ໂອ້ຍ ມີແຕ່ວ່າເຮົາທຳດີໜ້າທີ່ ເຮົາເຮັດແບບນີ້ນະ ແນວໃດມັນກໍຕ້ອງມີຫັ້ນແຫຼະ. ມັນມີຢູ່ແລ້ວ. ຈາກເລືອດໃຫ້ນ້ອງຕຸກ ຄັນມັນຕົງກັນ ບ່າວບອນຍັງນ້ຳຕາຊິໄຫຼແລ້ວເນາະ. ແມ່ນ. ນັ້ນລະນ້ຳຕາຄໍ. ໂອ້ ຂ້ອຍມັນຄົນຈິງຢູ່ແລ້ວຂ້ອຍນະ. ເອົາ ເງິນເຈົ້າພັດບໍ່ໄດ້ມີບາດນີ້. ບໍ່ມີລະ 400,000 ພຸ້ນ. ຄັນຊັ້ນ ຄັນມີເງິນເຮົາເອົາເງິນໃຫ້ກໍໄດ້ເນາະ. ໂດຍ ແຕ່ວ່າເຮົາພັດບໍ່ມີບາດນີ້. ຫຼືວ່າໄປແທງເລືອດຂາຍເອົາເງິນບໍ່ ພັດບໍ່ມີຜູ້ຊື້. ເຈົ້າຊິໄປເຮັດແນວໃດກັບແພດກັບໝໍເພິ່ນເນາະ. ມີແຕ່ວ່າເບິ່ງກັນໄປລະພີ່ນ້ອງເນາະ ຊ່ຳເຮັດໄດ້ ຖ້າເຮົາຊ່ອຍບໍ່ໄດ້ແລ້ວກໍບໍ່ໄດ້. ຄົນເຮົານະ ຄັນຊ່ອຍບໍ່ໄດ້ແລ້ວ ຊິເຮັດແນວໃດກໍບໍ່ໄດ້. ທັງລູກທັງຜົວລາວ ທັງພໍ່ທັງແມ່ລາວ ເລືອດບໍ່ຖືກບໍ່ ຄືວ່າ ຈັກແລ້ວ ຢ່າງເຂົາບໍ່ໄດ້ກວດ. ມີແຕ່ຜູ້ຈ່ອຍໆ ຜົວມັນວ່າຊິກວດຢູ່ ຫັ້ນນະ ຂ້ອຍຄຸຍກັບໝໍນະ ຜົວນີ້ຍັງບໍ່ຖືກ ໂອ້ຍ ເພິ່ນວ່າ ຜົວນີ້ບໍ່ສົງດອກ ເພິ່ນວ່າ ຈ່ອຍແຮງໂພດນະ ແພດລາວນະ. ບໍ່ພຽງພໍ. ຖ້າເອົາອອກໄປຢ້ານມັນຂາດ. ຢ້ານໝໍນີ້ນະໄປບໍ່ໄດ້. ຜົວນະ ເບິ່ງກັບສຸຂະພາບຄືກັນ. ຕ້ອງເບິ່ງຕາມສຸຂະພາບແຫຼະ ທີມງານເຮົາກໍຈະເຫັນວ່າເຈົ້າຂອງຕຸ້ຍ ເຈົ້າຂອງມີແຮງ ກໍຈະວ່ານັ້ນເດ້ ເນາະ. ເພື່ອຕຸ້ຍຊື່ເລືອດບໍ່ຫຼາຍເດ້. ເພິ່ນວິນິດໄສໄດ້ກ່ອນເພິ່ນຊິແທງເລືອດຫັ້ນນະ. ເລືອດ ຄົນອັນນີ້ເລືອດຫຼາຍກວ່າໝູ່ແມ່ນບໍ່ວຽງ ຂ້ອຍວ່າ. ແມ່ນບໍ່? ຜິວລາວເຂັ້ມນີ້. ໂອ້ຍ ລາວດຳຊື່ໆ ລາວຄົນດຳຊື່ໆ ເທື່ອເລືອດລາວບໍ່ຫຼາຍເດ້ຊະ. ເຫັນລາວດຳ ຫຼືວ່າລາວເລືອດຫຼາຍ. ໂອ້ຍ ຕາຍ ແມ່ນບໍ່? ໄປເບິ່ງເຈົ້ານີ້ ຊົງຊິເລືອດຊິຫຼາຍກວ່າໝູ່. ເອົາ ຄລິບນີ້ບ່າວວຽງກໍຊິຂໍຈົບເດ້. ຢ່າພາຈົບ. ໃຫ້ບ່າວຈ້ອຍຖາມບ່າວບອດເດີ. ສະບາຍດີເດີ. ສະບາຍດີ. ໂອເຄເນາະ ພໍ່ແມ່ພີ່ນ້ອງເນາະ. ເຍືອງເອົາຝັ່ງໄທບໍ່ດຽວນີ້? ເຍືອງຝັ່ງໄທ ພີ່ນ້ອງເຄີຍເຫັນຝັ່ງໄທບໍ່ພີ່ນ້ອງ? ພຸ້ນ ບ່າວຈ້ອຍກໍຫາເຫັນຝັ່ງໄທເດ້. ດົນໆຊິໄດ້ເຫັນຝັ່ງໄທທີໜຶ່ງພີ່ນ້ອງເອີຍ. ທາງນັ້ນພີ່ນ້ອງຝັ່ງໄທ ຝາກພີ່ນ້ອງຝັ່ງໄທເປັນກຳລັງໃຈໃຫ້ແດ່ເດີ. ນັ້ນແຫຼະພີ່ນ້ອງເອີຍ ໄປຝັ່ງນັ້ນຊິເປັນຝັ່ງໄທ ແມ່ນ້ຳຂອງເນາະ ຄົນລະຝັ່ງ. ອັນນີ້ຄືປະເທດລາວພີ່ນ້ອງເອີຍເນາະ ຢູ່ແມ່ນ້ຳຂອງ ມື້ນີ້ກໍໄດ້ພີ່ນ້ອງເອີຍ ຢູ່ລິມຂອງ. ເປັນຝັ່ງນັ້ນຊິເປັນມຸກດາຫານຫັ້ນແຫຼະພີ່ນ້ອງເອີຍເນາະ. ໂອເຄພີ່ນ້ອງເອີຍ ຄລິບນີ້ກໍຊິບໍ່ມີຫຍັງຫຼາຍ ຖ້າຜິດພາດປະການໃດກໍຂໍໂທດຂໍອະໄພນຳເດີ ແມ່ໆ FC ເນາະ. ກະບໍ່ມີຫຍັງຫຼາຍພີ່ນ້ອງເອີຍ ມາຢ້ຽມມາຢາມນ້ອງຕຸກເນາະ. ຄືວ່າທາງນ້ອງຕຸກນີ້ກະຂາດເລືອດຂາດຢາງນັ້ນແຫຼະພີ່ນ້ອງເນາະ ທີ່ວ່າໄດ້ລູກໃໝ່ກະເລືອດບໍ່ພຽງພໍ ກະເປັນຕາອີ່ຕົນສົງສານນ້ອງເພິ່ນນັ້ນແຫຼະເນາະ. ກະຖືວ່າທາງນ້ອງເພິ່ນນີ້ກະເລືອດບໍ່ພຽງພໍພີ່ນ້ອງເອີຍເນາະ. ກະເປັນຈັ່ງໃດກະຝາກພີ່ນ້ອງເປັນກຳລັງໃຈໃຫ້ແດ່ເນາະ. ເພາະວ່າເປັນຕາສົງສານອີ່ຕົນນ້ອງເພິ່ນນັ້ນແຫຼະພີ່ນ້ອງເນາະ. ທາງຄອບຄົວຂອງເພິ່ນກະບໍ່ມີຫຍັງຫັ້ນແຫຼະພີ່ນ້ອງເນາະ. ຖ້າວ່າ FC ທ່ານໃດ ເພາະວ່າມີເງິນມີຫຍັງກະຢາກຊ່ວຍເຫຼືອທາງນ້ອງເພິ່ນກະໄດ້ ກະຕິດຕໍ່ມາພີ່ນ້ອງເອີຍເນາະ. ກະຢາກໃຫ້ຊ່ວຍເຫຼືອທາງຄອບຄົວເພິ່ນນັ້ນແຫຼະພີ່ນ້ອງເນາະ. ກະສົງສານທາງນ້ອງເພິ່ນ ລູກເພິ່ນນັ້ນແຫຼະ ຢາກໃຫ້ພໍ່ແມ່ລູກກັບເພິ່ນນະຢູ່ດ້ວຍກັນນັ້ນແຫຼະພີ່ນ້ອງເນາະ. ເພາະວ່າຖ້າວ່າເອົານ້ອງເພິ່ນເມືອກະອາການນ້ອງເພິ່ນກະບໍ່ຄ່ອຍດີ ເພາະວ່າບໍ່ມີເລືອດນັ້ນແຫຼະເນາະ. ເພາະວ່າເລືອດເພິ່ນອອກຫຼາຍ ເພິ່ນກະໝົດເລືອດໝົດຢາງເນາະ ທາງແພດທາງໝໍເພິ່ນກະໄດ້. ຈັ່ງໃດກະຝາກແມ່ໆ FC ເນາະ ເປັນກຳລັງໃຈ ກົດໄລກົດແຊໃຫ້ແດ່ເດີ ພໍ່ແມ່ພີ່ນ້ອງເນາະ. ທາງຄອບຄົວນ້ອງຕຸກ ແລ້ວກະທາງບ່າວຈ້ອຍນຳພີ່ນ້ອງເອີຍເນາະ.